ສະບາຍດີບັນດາທ່ານ, ກັບມາພົບກັນອີກແລ້ວກັບຊ່ອງຢູທູບ ອຸ່ນແກ້ວຄົນກັບຂ່າວ. ອັນນີ້ກໍເປັນ EP ທີ 25 ເນາະ, ກໍຄືດັ່ງທີ່ສະເໜີທ່ານເກີ່ນໆໄປແລ້ວວ່າ ມີມາເຟຍຈີນຄົນໜຶ່ງເຂົ້າມາປະເທດລາວ, ເຂົ້າມາເຮັດຫຍັງ ແລ້ວພົບກັບໃຜ? ມາເຟຍຈີນຄົນນັ້ນຊື່ເຫວີນ ກົກກອຍ ອາຍຸ 70 ປີ. ປະຫວັດບໍ່ທຳມະດາ, ເຄີຍຖືກຄຸກມາແລ້ວ 14 ປີ ແລ້ວອອກຄຸກມາໃນປີ 2012 ທີ່ຜ່ານມາ. ຫຼັງຈາກອອກຄຸກແລ້ວກໍມີລາຍງານວ່າ ຜູ້ກ່ຽວນີ້ໄປພົວພັນເລື່ອງອາຊະຍາກຳຕ່າງໆ, ໄປພົວພັນເລື່ອງການຄ້າຢາເສບຕິດ, ໄປພົວພັນເລື່ອງສະແກມເມີ ຫຼືວ່າພົວພັນເລື່ອງອາຊະຍາກຳທາງອອນລາຍນີ້ລະ. ຄືໃນປີ 2020 ທີ່ຜ່ານມາ ລັດຖະບານສະຫະລັດໄດ້ຂຶ້ນບັນຊີດຳບຸກຄົນດັ່ງກ່າວນີ້ເນາະ. ເຫວີນ ກົກກອຍນີ້ເປັນຫົວໜ້າແກ້ງມາເຟຍຈີນ ເປັນສາຂາມາເກົາ. ແລ້ວກະເວົ້າງ່າຍໆ ຫຼັງຈາກທີ່ອອກຄຸກມາໃນປີ 2012 ແລ້ວກະມີຂ່າວວ່າມາພົວພັນເລື່ອງອາຊະຍາກຳຕ່າງໆ, ບໍ່ວ່າຈະເປັນຢາເສບຕິດ, ບໍ່ວ່າຈະເປັນເລື່ອງອາຊະຍາກຳທາງອອນລາຍ, ທາງໄຊເບີ ຢູ່ເຂດສາມຫຼ່ຽມຄຳ ບັນດາທ່ານ. ບັດນີ້ເຂົ້າມາ ເຫວີນ ກົກກອຍນີ້ເດີນທາງດ້ວຍຍົນ ຫຼືວ່າເຮືອບິນສ່ວນໂຕ ມາຈອດລົງແຂວງສະຫວັນນະເຂດ ໃນເດືອນ 9 ປີ 2024 ທີ່ຜ່ານມາ. ແລ້ວເຂົ້າມາເຮັດຫຍັງ? ມາພົບກັນກັບໃຜ? ເວລາດຽວກັນມັນກໍກົງກັນກັບວ່າ ໃນຊ່ວງທີ່ວ່າເຫວີນ ກົກກອຍບິນດ້ວຍເຮືອບິນສ່ວນໂຕມາລົງແຂວງສະຫວັນນະເຂດ ແລ້ວກໍມີຜູ້ໃຫຍ່ຂອງລາວຄົນໜຶ່ງ ຕຳແໜ່ງລະດັບກົມການເມືອງ ກໍເດີນທາງໄປແຂວງສະຫວັນນະເຂດເຊັ່ນດຽວກັນ. ມີຄົນຢູ່ແຂວງສະຫວັນນະເຂດກໍຄາດການວ່າ ທັງສອງຄົນນີ້ຕ້ອງໄປພົບກັນ, ໝາຍເຖິງວ່າເຫວີນ ກົກກອຍ ມາເຟຍຈີນຄົນນີ້ ຕ້ອງໄດ້ພົບກັນກັບຜູ້ຫຼັກຜູ້ໃຫຍ່ຄົນໜຶ່ງຂອງລາວ ທີ່ມີຕຳແໜ່ງເຖິງລະດັບກົມການເມືອງ. ມີການຄາດການໄປອີກວ່າ ເຂົາເຈົ້າຈະມີການປຶກສາຫາລືກັນກ່ຽວກັບການລົງທຶນໃນຂະແໜງເຂດເສດຖະກິດພິເສດອີ່ຫຍັງຕ່າງໆ, ເຊິ່ງກໍດັ່ງທີ່ຮູ້ກັນລະວ່າ ເລື່ອງເຂດເສດຖະກິດພິເສດນີ້ ເຮົາກໍຮູ້ກັນແລ້ວວ່າມັນເປັນຈັ່ງໃດ, ມັນມີຫຍັງເຊື່ອງຊ້ອນຢູ່ໃນອັນນັ້ນ. ເຫັນບໍ່ບັນດາທ່ານ? ມັນກົງກັນບໍ່? ໃນຂະນະທີ່ວ່າເລື່ອງສະແກມເມີຢູ່ປະເທດກຳປູເຈຍນີ້ ກະມີການປາບປາມ ຫຼັງຈາກທີ່ລັດຖະບານກຳປູເຈຍຖືກກົດດັນ. ຢູ່ພະມ້າກໍເຊັ່ນດຽວກັນ ກະມີການປາບປາມເລື່ອງແກ້ງສະແກມເມີ. ຢູ່ເຂດເສດຖະກິດພິເສດດອກງິ້ວຄຳ ຄິງສ໌ໂຣມັນສ໌ນີ້ ຢູ່ແຂວງບໍ່ແກ້ວນີ້ ກະຖືກປາບປາມ. ຕອນນີ້ກໍກຳລັງຖືກປາບປາມໜັກ ເຫັນບໍ່? ແລ້ວໃນເວລານັ້ນທີ່ວ່າເຫວີນ ກົກກອຍບິນມາລົງແຂວງສະຫວັນນະເຂດ ເພື່ອພົບກັບຜູ້ຫຼັກຜູ້ໃຫຍ່ລາວບາງທ່ານ, ອັນນີ້ຂໍໃຊ້ຄຳວ່າບາງທ່ານເນາະ. ແລ້ວຈະເດີນທາງໄປໃສ? ເຂົາເຈົ້າກໍວ່າຜູ້ກ່ຽວນີ້ຕ້ອງເດີນທາງໄປປະເທດກຳປູເຈຍ. ກໍຄືດັ່ງທີ່ຮູ້ກັນແຫຼະວ່າ ເດີນທາງໄປກຳປູເຈຍ ເດີນທາງໄປເຮັດຫຍັງ? ເຮົາກໍຄົງຈະບໍ່ຕ້ອງບອກດອກວ່າກຳປູເຈຍມີຫຍັງຢູ່ຫັ້ນ, ເພາະວ່າລັດຖະບານເຂົາເຈົ້າກໍເປີດໄຟຂຽວໃຫ້. ອັນນີ້ແຫຼະ ມັນຈຶ່ງຄ່ອຍວ່າມາເບິ່ງວ່າພາບລວມມັນເປັນຈັ່ງໃດປະເທດລາວ. ນັ້ນຄືເປັນເຫດຜົນທີ່ວ່າທາງຜູ້ຫຼັກຜູ້ໃຫຍ່ຢູ່ປະເທດລາວນີ້ ຈຶ່ງຄ່ອຍວ່າຖືກເຊີນໂຕໄປເຊັນສົນທິສັນຍາຂອງສະຫະປະຊາຊາດ ວ່າດ້ວຍການຕ້ານອາຊະຍາກຳທາງອອນລາຍ ຫຼືວ່າອາຊະຍາກຳທາງໄຊເບີ. ຄືເວົ້າງ່າຍໆ ເຂົາກໍເຫັນລະວ່າປະເທດລາວນີ້ ປັດຈຸບັນນີ້ຖືກໃຊ້ເປັນສູນກາງທາງອາຊະຍາກຳທາງໄຊເບີ ຫຼືວ່າອາຊະຍາກຳຫຼາຍໆຮູບແບບ. ກໍຕ້ອງເບິ່ງວ່າເພິ່ນຈະມີການຄວບຄຸມແນວໃດຫຼັງຈາກນີ້ຫັ້ນນະ. ກໍເປັນເລື່ອງທີ່ໜ້າຕິດຕາມເດ້ບັນດາທ່ານ ເພາະວ່າ ຄືດັ່ງທີ່ເຮົາຮູ້ກັນລະ ຜູ້ຫຼັກຜູ້ໃຫຍ່ຢູ່ປະເທດລາວບາງທ່ານນີ້ ຈະໄປພົວພັນກັນກັບກຸ່ມພໍ່ຄ້າຊາວຈີນ ຊິເວົ້າວ່າເປັນແກ້ງເປັນມາເຟຍກໍໄດ້ ພົວພັນແລ້ວເຮັດຫຍັງກັນ ໃຜໆກໍຊິຮູ້ຫັ້ນລະ ເລື່ອງການພົວພັນແບບນີ້ ຄົງຈະບໍ່ໄປພົວພັນແລ້ວໄປເຊີນກັນໄປກິນເຝີເສີຍໆ ຄົງຈະບໍ່ແມ່ນເນາະ ໃນກໍລະນີນີ້ນະທ່ານ. ອັນນີ້ລະຄືເຫດຜົນທີ່ປະເທດລາວກຳລັງຖືກສາກົນຈັບຕາເບິ່ງໃນຕອນນີ້ເນາະ. ກະຊິມີປະມານນີ້ສັ້ນໆ ບັນດາທ່ານ ສຳລັບ EP ນີ້. ຖ້າຟັງແລ້ວຖືກໃຈກະຊ່ວຍກົດຕິດຕາມ ກົດ Subscribe ກົດໄລ ກົດແຊໃຫ້ແດ່ເນາະ. ລາໄປກ່ອນ ພົບກັນໃໝ່ EP ໜ້າ. ສະບາຍດີ.